າເຊັ່ນເຄີຍເນາະ. ມື້ນີ້ເຮົາມາຢູ່ບໍລິສັດທ່ອງທ່ຽວທີຊີເຈ ມື້ນີ້ເຮົາຈະໄປລ່ອງເຮືອຄາຍັກ ຕິດຕາມວ່າຈະເປັນຈັ່ງໃດເນາະ. ມື້ນີ້ວ່າຈະໄດ້ໄປຫຼືບໍ່ໄດ້ໄປ ເຮົາຍັງຖ້າແກ່ຢູ່ ເປັນໄກ. ສະໜັບສະໜູນໂດຍບໍລິສັດທ່ອງທ່ຽວທີຊີເຈ ຈຳກັດພຽງຜູ້ດຽວ ສຳນັກງານໃຫຍ່ຕັ້ງຢູ່ບ້ານສະຫວ່າງ ເມືອງວຽງ ແຂວງວຽງຈັນ. ໄດ້ໄປໄດ້ມາກໍມາຊອກຊື້ຊອກຫາໄດ້ເນາະ. ເຮົາມີຫຼາຍກິດຈະກຳ ບໍ່ວ່າຈະເປັນຂີ່ເຮືອຄາຍັກ ຂີ່ສະລິງ ຫຼືວ່າຂີ່ຊິບລາຍ ຂີ່ລົດບັກກີ້ ຊົມທຳມະຊາດເນາະ ມີທຸກຢ່າງ. ອັນນີ້ເປັນວິວອ້ອມໆຂອງ ເຈີກັນ. ນີ້ແມ່ນລົດທີ່ເຮົາຈະໄປລ່ອງເຮືອເນາະ ໂຕນີ້ເນາະ. ໂຕນີ້ເຮົາກໍຍັງຖ້າແຂກຢູ່ອີກສັກປະມານສັກຊົ່ວໂມງໜຶ່ງນີ້ແຫຼະ ດຽວແຂກກໍມາ. ໜ້າຕາມັນເປັນແບບນີ້ເນາະ ລົດໄປລ່ອງເຮືອ. ເຮົາຈະໃຊ້ເວລາຈາກບ່ອນເຮົາຢູ່ນີ້ເນາະ ຢູ່ຕົວເມືອງ ຫຼື ບໍລິສັດທ່ອງທ່ຽວທີຊີເຈ ໄປບ່ອນທີ່ເຮົາຈະລ່ອງເຮືອ ປະມານສັກ 8 ກິໂລແມັດ ຈະໃຊ້ເວລາຂີ່ລົດປະມານສັກ 20 ນາທີເນາະ. ຫຼັງຈາກນັ້ນຈະລ່ອງເຮືອລົງມາຕາມລຽບຝັ່ງແມ່ນ້ຳຊອງ ເຮົາຈະເຫັນວິວທີ່ສວຍສົດງົດງາມແບບນີ້ ແລ້ວກໍຕິດຕາມໄດ້ເນາະ ວ່າຈະເປັນອອກມາເປັນຈັ່ງໃດ. ເອົາ ຕິດຕາມຕອນຕໍ່ໄປ. ໂອ້ ຮູ້ສຶກວ່າອານ້ອງເຮົານີ້ຢາກໜາວແລ້ວເນາະ. ຄັກ ຄັກຂະໜາດ. ເປັນຈັ່ງໃດອາຈານລ້ຽງ ຮູ້ສຶກວ່າເປັນຈັ່ງໃດ? ຄັກຫຼາຍ ແມ່ນ້ຳຊອງເຮົານີ້ລະອຽດຂະໜາດເນາະ. ສະເໜ່ຂອງມັນນີ້ຢູ່ ມັນມີແກ່ນມີຄື້ນເນາະ ທຳມະຊາດນີ້ເນາະ ສ້າງປັ້ນແຕ່ງເນາະ. ຄັກຫຼາຍ ຄັກຫຼາຍ. ໂອ້ ເກົາຫຼີເດ້ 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 ໃສ່ ໃສ່ ໄປໃສ່. ເອົາໃບພາຍເຮືອຈັບ. ໂອ້ ກິນນ້ຳຫຼາຍແລ້ວ ເກົາຫຼີພຸ້ນ. ໂອ້ ໂອ້ ຕາຍຄັກ.